ເປັນຈັ່ງໃດ ຢາກຂໍຄວາມຊ່ວຍເຫຼືອນຳຜູ້ໃຫຍ່ເພິ່ນບໍ່ ເລື່ອງເຂົ້າເລື່ອງນ້ຳ? ໂດຍ ຂໍຄວາມຊ່ວຍເຫຼືອນຳເພິ່ນແລ້ວ ຍົກມື ຍົກມືໃຫ້ເພິ່ນແຫຼະ ນຳກັບລູກກັບຫຼານນີ້ແຫຼະ ຜູ້ທີ່ເພິ່ນເຄີຍຊ່ວຍ ໂດຍ ເພິ່ນຊົດເພິ່ນຊ່ວຍ ບໍ່ມີທາງໄປຫາເດ້ ຄັນມີກໍບໍ່ມີອີ່ຫຼີແລ້ວ ຄັນຊິຕາຍກໍຈັກຍ່າຊິຕາຍ ຈັກຫຼານຊິຕາຍຢູ່. ໂດຍ ໂດຍ. ໂອ້ເດ້ ຢາກເວົ້ານຳເພິ່ນບໍ່ ຜູ້ເພິ່ນເຄີຍຊ່ວຍເຫຼືອ? ເອົາ ວ່າໄດ້ໄດ ວ່າໄດ້ໄດ ເຂົ້ານ້ຳຊ້ຳປາບໍ່ມີກິນກໍລອງເວົ້າເບິ່ງ ບາງທີເພິ່ນຊົດຊ່ວຍເດ້ຊະ. ຂໍຄວາມຊ່ວຍເຫຼືອກັບເພິ່ນ. ຂໍຄວາມຊ່ວຍເຫຼືອນຳຜູ້ໃຫຍ່ ເຂົ້າກິນກໍ ເຂົ້າກິນຂະນ້ອຍກໍເບິດແລ້ວ. ກໍເບິດທຸກຢ່າງ ໝົດ ທຸກຢ່າງ. ຄວາມຮຽນອີກກໍຄືກັນຫັ້ນແຫຼະ ຄວາມຮຽນກໍໄດ້ ຈັບໜ້າວິດຫຼັງ ການຮ່ຳການຮຽນ. ໂດຍ. ການໃຊ້ຈ່າຍອີກເດ້ ຮຽນກັນເນາະ. ໂດຍ. ປາດໂທ້ ພີ່ນ້ອງເນາະ ເປີດຄລິບຂຶ້ນມາ ຕາສອນໝາກມ່ວງລາວເນາະທ່ານຜູ້ຊົມ ໝາກມ່ວງແອັບເປິ້ນບໍ່ນີ້ ຫຼືວ່າແນວໃດ? ປາດໂທ້ ລູກເບີເລີເລີຍເນາະທ່ານຜູ້ຊົມເນາະ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝູ່ສູ່ຄົນເນາະພີ່ນ້ອງເນາະ. ເປີດຄລິບຂຶ້ນມາມື້ນີ້ກະພີ້ແຫຼະເນາະທ່ານຜູ້ຊົມເອີຍ ແວະວຽນເຂົ້າມາຫາທາງຄອບຄົວທາງນ້ອງສົມໂອອີກຄືເກົ່າເນາະທ່ານຜູ້ຊົມເນາະ. ເຂົ້າມາອັບເດດ ມາຖາມມາໄຖ່ເພິ່ນແຫຼະພີ່ນ້ອງເອີຍ. ໄດ້ຍິນວ່າມື້ນັ້ນວ່າເຂົ້າເບິດແລ້ວເນາະທ່ານຜູ້ຊົມເນາະ ວ່າເປັນຈັ່ງໃດ ພາກັນຢູ່ຈັ່ງໃດເນາະ. ກັບປະເທດ ຊິເຂົ້າມາຂໍອັນຜັກນຳເພິ່ນແດ່ພີ່ນ້ອງມື້ນີ້ ເປັນໃບກະເພົາເນາະທ່ານຜູ້ຊົມ ພໍດີຢາກໄດ້ມາປູກເນາະທ່ານຜູ້ຊົມເນາະ. ໂດຍ ບໍ່ຮູ້ວ່າຊິມີເບ້ຍມັນຫຼືບໍ່. ໄປ ດຽວຊິເຂົ້າໄປຫາທາງເພິ່ນກ່ອນ. ເປີດຄລິບມາເຫັນທາງອານ້ອຍເພິ່ນເລີຍເນາະ. ສະບາຍດີ ປາດໂທ້ ນັ່ງກະຫຼີຢູ່. ສະບາຍດີນ້ອງສົມໂອ. ໃສນ້ອງຫຼອດໄປທາງໃດ? ໄປໂຮງຮຽນ. ໂດຍ. ເຈົ້າຄືບໍ່ໄປ? ວ່າຊິຈູດຖ່ານ. ຈູດຖ່ານ. ໂດຍ ຊິສຸມຖ່ານ. ຊ່າງວ່າແທ້ ຂາດ ມື້ນີ້ເຈົ້າຂາດບໍ່ນີ້? ໂດຍ. ຂາດຈັກມື້ແລ້ວ? ຂາດມື້ດຽວ. ມື້ດຽວ. ໂດຍ. ເຮັດຖ່ານຊາວຫຍ້າບໍ່? ໂດຍ. ໜຶ້ງຫຍັງອັນນະ? ໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ໂທ້ ຄືໜຶ້ງເຂົ້າສວຍແທ້. ສະບາຍດີ. ເຂົ້າກິນກໍໜຶ້ງເຂົ້າສວຍເນາະ. ບໍ່? ໂດຍ. ເອົາເຂົ້າມາໃສຊະນີ້ນະ? ເອົາເຂົ້າມາແຕ່ຮ້ານເດີ ບ່ອນຊື້ມັນ. ເຈົ້າຢືມບໍ່? ໄປຊື້ຂາຍໜໍ່ໄມ້ໄດ້ເດ້. ຂາຍໜໍ່ໄມ້. ຫຍັງ? ຫຍັງ? ຂາຍໜໍ່ໄມ້ກັບອັນ ໝາກບວບ. ໝາກບວບ. ກັບໜໍ່ໄມ້. ບໍ່? ກັບໝາກບວບ ຂາຍໄດ້ ໄປຊື້ແລ້ວໄປ ຊື້ເຂົ້າ. ໂດຍ. ຈັກໂລນີ້ນະ? 3 ໂລເລີຍ. 3 ໂລ. ໂດຍ ບໍ່ໄດ້ໜຶ້ງໝົດ. ໜຶ້ງຈັກໂລແລ້ວຊະ? ຄືຈະເຄິ່ງ. ເຄິ່ງໂລ. ເຄິ່ງໂລເຄິ່ງຫັ້ນນະ. ເປີດເບິ່ງດູຫາ. ໂລເຄິ່ງ ແລ້ວກໍຍັງເຫຼືອໝູມັນອີກ. ເອົາໄປຫັກໄມ້ພາອີກລະບັດ. ແມ່ນຫຍັງ ອັນ ຄືບໍ່ມີຫູມີຫຍັງ? ບໍ່ແລ້ວ ຫູກິດບໍ່ແລ້ວ. ພໍເອົາລວດເອົາຫຍັງໃສ່ນີ້ດອກ. ນັ້ນແຫຼະ. ປ້າ ໜຶ້ງເຂົ້າຫຼາຍດີໃຈເນາະ. ບໍ່ແລງແລ້ວ ບໍ່ໄດ້ມາຊິໜຶ້ງຫວານ. ແລ້ວເລີຍບໍ່ນີ້ນະ? ແມ່ນ. ແລ້ວມື້ໜຶ້ງເລີຍຕິ? ແມ່ນ. ຄັນມີແນວກິນ ກິນດຸ ແລ້ວກໍບໍ່ຢາກກຸ້ມແລ້ວ. ຕອນນີ້ຈັກໂມງແລ້ວວະ? ຈັກ ຊິຮອດ 9 ໂມງ ປະມານ 9 ໂມງເນາະ. ຫາກໍໜຶ້ງເຂົ້າເຊົ້າ. ປົກກະຕິໜຶ້ງຈັກໂມງຊະຕອນເຊົ້ານະ? ຕອນເຊົ້າ. ຕອນເຊົ້າ. ໂດຍ. 6 ໂມງ 7 ໂມງແດ່ເນາະ. ແມ່ນ. ແຕ່ມື້ນີ້ນີ້ເຂົ້າເບິດ. ເຂົ້າໝົດ. ຫາກໍໜຶ້ງ. ໂດຍ. ບັດນີ້ກິນໄດ້ຊະບັດນີ້? ກິນນະ ປາແຫ້ງ ເອົານຳເຂົາເຈົ້າເດ້. ຕາກປາແຫ້ງ. ໂດຍ. ເອົາມາແຕ່ຫຼາຍມື້ແລ້ວ. ໂດຍ. ຕາກໄວ້. ແມ່ນວນກໍບໍ່ໄດ້ເຂົ້າມາບໍ່? ບໍ່. ໂອ້ ບໍ່ເຫັນ ຕັ້ງແຕ່ມື້ນັ້ນພຸ້ນແລ້ວຕິ? ໂດຍ. ສະແດງວ່າບໍ່ມີໃຜເຂົ້າມາເດ້ເນາະ. ໂດຍ. ອົດແລ້ວບາດເນາະ. ອົດແລ້ວບາດ. ເຂົ້າເບິດ ຍັງເຫຼືອປະມານ 2 ໂລປາຍ. ແມ່ນຫັ້ນເດ້ ຢູ່ໃນເຮືອນເດ້. ແມ່ນດີບໍ່ ເບິ່ງເນາະ. ໄປເບິ່ງ. ຈັກວ່າອັນ ໄປ FC ຊິວ່າອັນນັ້ນເດ້. ດຽວໄມ້ມານີ້ກໍໄດ້ ຂໍອະນຸຍາດ. ອັນຖົງກໍເດ້ ເຮົາເອົາອອກມາເຊົ້າ. ຖົງມັນຍັງບໍ່ໄດ້ເກັບເຂົ້າ. ໂດຍ ໂດຍ. ຂໍອະນຸຍາດພີ່ນ້ອງ. ເຫຼືອເທົ່ານີ້ບໍ່ບາດນີ້ນະ? ເຫຼືອປະມານ 2 ໂລເນາະ 2 ໂລປາຍ. ຄົນສີ່ຄົນຫ້າຄົນທັງໝາ ກ້ຽງບາດນີ້. ໝາກໍບໍ່ເປືອງປານໃດ. ບໍ່ ໃຫ້ກິນສ່ຳໃດກໍກິນໝາເນາະ. ເທື່ອມັນກໍກິນນຳເຂົາຫັ້ນ. ໂດຍ ໂດຍ ກິນເອງຍັງບໍ່ໃກ້ຊ້ຳ. ເອົາດັງລົດຖິ້ມເສີຍ. ໂດຍ. ນ້ອງຫຼອດໄປໂຮງຮຽນຕິ? ເຮົາບໍ່ຢາກໃຫ້ເພິ່ນໄປ ເຮົາວ່າຢາກໃຫ້ໄປຕັດຜົມ. ຄືບໍ່ໄປເສັງ ເພິ່ນເສັງແລ້ວບໍ່ ສົມບູ? ໂດຍ ຍັງ ຍັງ. ເສັງຢູ່ຊ່ວງນີ້ ບໍ່? ຈັກເສັງຫຍັງອີກ ຈັກນຳເຂົາ. ໂດຍ. ຮະ ໄມ້ ເປັນຈັ່ງໃດ ເຂົ້າເບິດລະບັດນີ້ ອຸກໃຈບໍ່ບັດນີ້? ໂດຍ. ອຸກໃຈ. ຮູ້ ຮູ້. ກໍດຽວວ່າບໍ່ຮູ້. ບັດຍາມມີກໍມີເນາະ. ໂດຍ. ບັດຍາມເບິດກໍແນວນີ້ແຫຼະ. ເອົາໝົດໄປນີ້ແລ້ວ. ບໍ່ ຄົນບໍ່ເພິ່ນ ບາງຫັ້ນແຮງໝົດ ແຕ່ວ່າຍັງບໍ່ໄດ້ກິນ. ບໍ່? ເປັນພວກເປັນນ້ອງເປັນນາງເດ້ ແບບຈະຫາເພີ່ມນັ້ນຕິ. ຂອງທານ ບໍ່? ມາຫາບ່ອນນັ່ງກ່ອນ. ນັ່ງໄດ້ບໍ່ ຕັ່ງນີ້? ໄດ້. ຢ້ານມັນຫັກເລີຍ. ຍາມ ໃກ້ໄຟແລ້ວມັນຮ້ອນເນາະ. ແມ່ຍ່າກໍມານັ່ງຢູ່ກ່ອນນະ. ຢືນຢູ່. ຮ້ອນ. ອັນນີ້ໄມ້ໃຫ້ຍ່າກໍໄດ້. ຢູ່ກຳນີ້ ນີ້ ມາໝ່ອງນີ້ມັນໃກ້ນີ້. ໂຕເນາະ. ວານນີ້ອອມບອນ ວານນີ້ ວານນີ້ໄດ໋. ໂດຍ. ໃຫ້ກິນແບບທຳມະຊາດ. ໂດຍ. ປະຢັດງົບ ປະຢັດເງິນອີກ. ໂດຍ. ກໍໃຫ້ນາງອຸສາດູເອົາ ແບ່ງເອົາແດ່. ເອີ ບອນວານນີ້ບໍ່? ແມ່ນ. ຖ້າເອົາເດີວ່າ ຢາກໃຫ້ກິນຢູ່ ແຕ່ວ່າມັນໄກກັນ. ຢ້ານ ຈະແບ່ງກັນກິນກໍໄດ້. ແລ້ວຍັງບໍ່ໄດ້ໄປບໍ່ລາວນະ? ຍັງແລ້ວ. ຍັງຕິ? ເພິ່ນກໍຄອຍຄອງຢູ່. ເອີ ເພິ່ນຖ້າຢູ່ບໍ່? ໂດຍ. ສ່ຽວຕິ? ສ່ຽວ. ເຈົ້າກໍບໍ່ມີກໍໄປຢືມນຳລາວແຫຼະ ເຈົ້າກໍ. ຢືມຫຍັງແຫຼະ? ຢືມເຂົ້າຫັ້ນແຫຼະ. ຈັກແຫຼະ ຈັກໝູ່ຈະໃຫ້ບໍ່ ຈັ່ງໃດກໍບໍ່ຮູ້. ອັນນັ້ນຢູ່ ເຄີຍຢືມຢູ່ບໍ່? ບໍ່ແຫຼະ ຍັງບໍ່ທັນໄດ້ເຄີຍຢືມເພິ່ນ. ອາໄສກັນນັ້ນແຫຼະວ່າໝູ່ເພື່ອນກັນ. ເອີ ເຊົ້າເດີ ເພິ່ນມາແລ້ວກໍ ຕົວເອງມີເຂົ້າເພສອງຫໍ່ ໃຫ້ເພິ່ນຊະຫໍ່ໜຶ່ງ. ເອີ ນັ້ນກໍບໍ່ໄດ້ກິນ ຢູ່ບໍ່ໄດ້ອີກເດ້ ນັ້ນກໍໄດ້. ເອີ ຕິດເລີຍເນາະ. ຕິດເລີຍ ຄັນບໍ່ໄດ້ກິນກໍເມື່ອຍ ເພິ່ນວ່າ ເຮັດວຽກກໍບໍ່ໄດ້ ເພິ່ນວ່າແນວນີ້. ໂດຍ. ເທື່ອເພິ່ນໄດ້ເພິ່ນກໍມາໃຫ້ຫໍ່ໜຶ່ງສອງຫໍ່ ປານນັ້ນແຫຼະ ເພິ່ນໃຫ້. ຂາຍໄດ້ເທົ່າໃດໜໍ່ໄມ້ນະ? ໄດ້ແນວລະ 20 ນະ. ແນວລະ 20. ແມ່ນ. ຊຸດກ່ອນໃຫ້ກິນຊື່ໆ ພໍບໍ່ຕາຍນຳຜັກນຳອັນນີ້ເນາະ. ໂດຍ. ພໍໄດ້ແກ້. ຄັນໝາກພິກໝົດບໍ່ເຮັດນີ້ ຫ້ວຍ ວ່າຫັ້ນຂຶ້ນຂະຫຍະຢູ່. ເອີ ວ່າຫັ້ນນະ ຝົນຕົກຄຶ້ມມາໃສ່ອີກບາດ. ບາດນີ້ເລີຍຊິເຜົາຖ່ານບາດນີ້. ເຜົາໃສ່ຢູ່ພຸ້ນນະ. ໂດຍ. ມັນບໍ່ໃກ້ກົກໄມ້ມັນບໍ່ຕາຍບໍ່? ຈັ່ງວ່າຫັ້ນແຫຼ້ວ ຈັກຊິເອົາມາທາງໃດ ຄັນມາທາງນີ້ກໍຢ້ານກົກໝາກມີ້ບາດນີ້. ຄືບໍ່ມາໝ່ອງນີ້ ນີ້ຖຽວນຳນີ້ ວາງນີ້ບໍ່? ນີ້ນະ ຖຽວນຳໃກ້ໆ ມັນຄວັນບໍ່? ກໍຄວັນກໍຄືວ່າຄວັນ. ນີ້ໄດ້ແມ່ໃຫຍ່ ຄືທາງໜ້າທາງຫຍັງຊິບໍ່ໄດ້ບໍ່? ກໍໄດ້ຄືກັນແຫຼະ. ເອີ ເຜົາແບບນີ້. ຕາງຂີ້ດິນສູງແດ່ບາດ. ແມ່ ຮະ? ຕາງໃຫ້ຂີ້ດິນສູງແດ່ ວາງນີ້ກໍເຮັດຖ່ານແດ່ນີ້ ມັນຈັ່ງສູງ. ເອີ ຕະກີ້ມັນກໍເປັນໜອງເລີຍ. ເຜົາແຖວນັ້ນຈະວ່າມັນໃກ້ກົກໄມ້ຍາມຕາຍມັນຮ້ອນດອກ. ຍ້າຍໃໝ່ເນາະ. ນີ້ນະ ໝ່ອງນີ້ມັນເປັນ ແມ່ນ ໝ່ອງອັນກະຕ່ານີ້ຈັ່ງຂະຫຍະ. ແມ່ນ ນີ້ ແມ່ນ ໜ້າເຮືອນຈັ່ງສະບາຍ. ກໍຄິດຢູ່ ເຮັດສູງ. ແຕ່ວ່າຢ້ານມັນຄວັນໄປເຮືອນເຂົາບໍ່? ກໍບໍ່ຄວັນ. ມັນບໍ່ຄວັນດອກລະຫວາ ບໍ່ປານນັ້ນດອກ. ແຕ່ເຂົາເຈົ້າໂຕເຄີຍອັນຢາງອັນຍັງບໍ່ເຫັນ ເຂົາເຈົ້າວ່າຢ້ານເຮົາຄວັນ. ມີແຕ່ມັນຊິປິວພຸ້ນກໍຢ່າມັນ ທຳມະຊາດ. ແມ່ນ ໄປເຊີນໄດ້ແນ່ອຸເນາະ ແຮງໃກ້ແຫຼະ. ລາວແຮງໃກ້ແຫຼະ ຢ່າອຸ. ຊິເຜົາຂາຍບໍ່ ຫຼືວ່າແນວໃດ? ອັນນີ້ກໍ ຊິເຜົາຂາຍບໍ່ ຫຼືວ່າ ເພາະວ່າມີຜູ້ຊື້ຂາຍຫັ້ນ. ເອີ ຂາຍຖືກຫຼາຍກໍຊິໄດ້ແຫຼະ. ໃນອຸຂາຍຖືກໂພດ. ສອບເທົ່າໃດລາຄາ? 35. ເອີ ມັນ 40 ເນາະ. ໂອ້ຍ 40 49 ນີ້ ເມຍຫຼວງເດ້ ເອົາລາວໄປຂາຍ. ຢູ່ໃນເມືອງແຖວຫຼັກ 8 60. ໂດຍ. ບັດນີ້ເຈົ້າເຜົາ ອັນຊື້ຖ່ານນັ້ນເທົ່າໃດ ອັນຊື້ໄມ້ນະ? ຊື້ໄມ້ນະ ລົດ 150,000 ບໍ່ເປັນລົດຊ້ຳ. ຄ່ຳມືດໂລດຈັ່ງເອົາມາໃຫ້. 150,000. ແມ່ນ. ຄັນມາເຜົາມັນຊິໄດ້ຈັກສອບ? ມັນຊິໄດ້ຈັກສອບ? ແຕ່ເພິ່ນເອົາມາຫັ້ນ ຄັນເຜົາກໍໄດ້ບໍ່ສາມສອບ. ເພິ່ນເອົາມາ ເພິ່ນໄດ້ ຢາກໄດ້ເງິນກ່ອນເດ້ ບໍ່ໃຫ້. ຍັງບໍ່ໃຫ້ເງິນບໍ່? ໃຫ້ແລ້ວ. ເອີ ຄັນເຂົາໃສ່ໃຫ້ເຕັມກໍໄຄຢູ່ດອກ. ນັ້ນແຫຼະ ມັນໄປໃສ່ບໍ່ເຕັມກໍຫຼຸບທຶນເຮົາແຫຼະ ເຮົາເຮັດ. ມາເຜົາພັດ ເພື່ອເຜົາເພື່ອຫຍັງອີກເນາະ. ແມ່ນ ກາງຄືນລຳບາກໄດ໋ ກາງຄືນກາງເວັນ ກາງເວັນຍັງວ່າໄຄແດ່. ຍັງບໍ່ໄດ້ກຳໄລກໍແສນສອງແສນກໍຍັງຂາຍໄດ້. ແມ່ນ ມັນບໍ່ໄດ້ ບໍ່ໄດ້ເມື່ອຍເຮົາຊື່ໆ ເຂົາກໍບໍ່ໄດ້ໃຫ້ເຮົາຫຼາຍ. ເຈົ້າກໍເຄີຍເຮັດຢູ່ບໍ່ທ່ານ? ເຄີຍເຮັດຢູ່ ແຕ່ວ່າມີແຕ່ບໍ່ເຄີຍໄປຫາເອງຫັ້ນນະ. ຍັງບໍ່ໄດ້ເຄີຍຊື້. ອັນນີ້ກໍຊື້ເນາະ. ໂດຍ. ຫາເອງກໍບໍ່ໄດ້ບໍ່? ກໍຫາຕາມລຳພັງແບບຄຸນຍາຍໂອກໍໄດ້ຢູ່. ຍັງໄມ້ດອກໄມ້ເດັກຫັ້ນແຫຼະ. ຍັງໄດ້ໄກ ໂອ້ຍ ໄຟໄໝ້ຈະໄໝ້ຍາມໃດ. ກໍໂອ້ ແມ່ນວນກໍບໍ່ໄດ້ເຂົ້າມາຕິ? ໂດຍ ຍິນຄືວ່າເພິ່ນເຂົ້າໄປທາງແຖວອັນ ແມ່ເກສາ. ຮະ? ເພິ່ນເຂົ້າໄປທາງອັນນ່າ ເຮືອນແມ່ເກສາວ່າຊັ້ນ. ເກສາ? ແມ່ນ. ເກສາ ມື້ນັ້ນນະບໍ່? ແມ່ນ ສົມບັດເດ້. ເຫັນຢູ່ມື້ນັ້ນ ບໍ່ຮູ້ວ່າລາວເອົາຫຍັງມາໃຫ້ ໄດ້ເຫັນຢູ່ບໍ່? ໂອ້ຍ ຮ້ອນ. ຮ້ອນເນາະ. ຮ້ອນອັນນີ້ແຫຼະ. ເຫັນເພິ່ນເຂົ້າໄປພຸ້ນ ແຕ່ເຮົາກໍບໍ່ໄດ້ເບິ່ງຄລິບວ່າລາວເອົາຫຍັງໄປ. ແລ້ວໆ ໂອ້ຍ ບໍ່ໄດ້ກິນແລ້ວ. ເພິ່ນໄປ ເພິ່ນເຫັນ ເພິ່ນວ່າ ເພິ່ນເຫັນ ເພິ່ນວ່າ ເຫັນປະເທດ ເພິ່ນວ່າ ຢ້ານໄປປ່າ. ເຫັນແລ້ວແລ່ນອອກມາໃສ່ລົດຕິ? ຢ້ານກາຍໄປເລີຍເດ້ເນາະ. ຢ້ານກາຍໄປເລີຍ ເພິ່ນວ່າ. ຢ້ານລາວບໍ່ແວ່ ເພິ່ນວ່າໄດ໋. ໂດຍ. ຈັ່ງໃດສະບາດພີ່ນ້ອງເອີຍ ເຂົ້າກິນກໍເບິດ ເງິນກໍບໍ່ມີ. ບໍ່ແລ້ວ ບໍ່ມີແລ້ວ. ຄົບຊຸດບາດນີ້. ຊຸດ ບໍ່ມີກໍມີຢູ່ເດ້. ບໍ່ມີ ພັນ 6000. ແມ່ນບໍ່ 6000? ໂອ້ ເທົ່ານີ້ແຫຼະ. 7000. ຫົກເຈັດພັນ. ໂດຍ. ຊື້ຫຍັງໄດ້ບາດ? ເຫຼືອຊື້ເຂົ້າເດ້. ຊື້ໄຂ່ກໍບໍ່ຈຸບເດ້ນີ້. ຊື້ໄຂ່ກໍບໍ່ຈຸບອີກ. ສາມໜ່ວຍ 10 ບໍ່ໄຂ່ນະ? ແມ່ນ. ຮະ ແຕ່ໄດ້ສອງໜ່ວຍເທົ່ານັ້ນແຫຼະ. ເປັນໃດຄວາມຄິດດຽວນີ້ ອຸກໃຈບໍ່? ກໍອຸກຫັ້ນແຫຼະ. ບໍ່ຈັກແນວຊິເຮັດແຫຼະ ບໍ່ມີທາງຫາເດ້ ຫາກໍມັນບໍ່ແມ່ນແບບວ່າແກ້ວເຮົານະ. ຄັນໄປຂາຍຜັກຂາຍຫຍັງກໍເວົ້າເລີຍ ແຕ່ມາແຕ່ວິດນີ້ຂາຍ ໂອ້ຍ ດີຂະໜາດ. ຂາຍໜໍ່ໄມ້ກໍດີຂະໜາດ. ຂາຍໝາກແປບກໍດີຂະໜາດ. ບັດນີ້ໜໍ່ໄມ້ພັດ ມັນໃກ້ຊິຮອດຍາມມັນແລ້ວ ບັດຊິບໍ່ໄດ້ຂາຍແລ້ວບັດນີ້ເນາະ. ຂາຍແລ້ວບັດນີ້ ໄປຂາຍ ຢູ່ໃສກໍມີບັດນີ້. ແມ່ນ ນັ້ນແຫຼະ. ພໍໄດ້ກິນຢູ່ນີ້ ອອກໄປເດ້ ຊິເອົາມາແກງກໍເອົາ. ໂດຍ ກໍບໍ່ໄດ້ວ່າຫຍັງ. ມີແລ້ວໃນກະດາດ ບໍ່ຊື້. ເອົ້າ ເວົ້າໃນຕະຫຼາດ ກໍພື້ນໃນກໍຫັ້ນແຫຼະ. ມີຢູ່ພໍໄດ້ແກງ. ໂດຍ. ອານ້ອຍເດ້ຊະ ບໍ່ມີບໍ່ວຽກໝ່ອງເພິ່ນຈ້າງໄປເຮັດອັນນີ້? ບໍ່ ແລ້ວເລີຍ. ຍັງວ່າເພິ່ນຈ້າງໄປເຮັດຮົ້ວເຮັດແຄ. ບໍ່ ແຕ່ເກົ່າຊ່ຳເພິ່ນມາຢູ່ເລື້ອຍແລ້ວລາງເທື່ອ. ແຕ່ຂ້າໄປຢູ່ໄກແລ້ວ. ຂ້າໄປຢູ່ໄກ. ບັດສວນອ້ອຍນັ້ນກໍຢ່າແລ້ວຕິ? ມັນແລ້ວແຫຼະເນາະ. ແລ້ວແລ້ວເດ້ ຖ້າເພິ່ນເອີ້ນກໍຈັ່ງໄດ້ໄປ ເພິ່ນບໍ່ເອີ້ນກໍບໍ່ໄດ້ໄປຢູ່ຊີ້ແຫຼະ. ຍ້ອນມີຄົນຈ້າງໄປເຮັດຮົ້ວຕະກອກຕະກ້າຫຍັງເຂົາ. ບໍ່ ຮົ້ວໄຮ່ຮົ້ວນາບໍ່ມີເນາະ. ບໍ່ ບໍ່ມີຄົນຈ້າງເລີຍ. ອີກຢ່າງກໍບໍ່ໄດ້ໄປໃສ ບໍ່ແມ່ນຖິ່ນເຮົາຊີ້ບໍ່? ແມ່ນ ແມ່ນ ບໍ່ມີ. ຄຳວ່າຄົນຈ້າງກໍຕ້ອງໄດ້ມາຮັບເອົາລາວເນາະ. ແມ່ນ. ເພາະວ່າລາວ ມື້ນີ້ນີ້ບໍ່ມີລົດໄປພີ່ນ້ອງ ກໍເລີຍຢູ່ຕາມລຳພັງ. ຄືບໍ່ໄປຮູດຢານາງຂາຍຊະ? ກໍວ່າຈະພາຫຼານລຸຍແຫຼະ. ເຮັດອັນນີ້ກ່ອນວ່າ ເຮັດຖ່ານກ່ອນຕິ? ເຮັດຖ່ານກ່ອນ. ຄັນຮູດຢານາງຂາຍໄດ້ມື້ເທົ່າໃດ? ກໍແລ້ວແຕ່ຮູດໄດ້. ຮອດບໍ່ 40 50 ມື້ໜຶ່ງ? ໄດ້ຢູ່. ມື້ນັ້ນຮູດໃນສວນນີ້ກໍຍັງໄດ້ເທົ່າໃດວະ 45. ບັດນີ້ເຈົ້າໄປສົ່ງໃສບັດນີ້? ໃນຕະຫຼາດເຮົານີ້ບໍ່ໄດ້ ພຸ້ນແຫຼະຕະຫຼາດໃຫຍ່ພຸ້ນ. ຈັ່ງໄດ້. ຂາຍເປັນໂລບໍ່ ຫຼືວ່າແນວໃດ? ເປັນໂລ ໂລ 10,000. ໂລ 10,000. ແມ່ນ. ເຕັມສອບມັນຊິໄດ້ຈັກໂລ? ຖົງຢາງບັກໃຫຍ່ອັນນັ້ນກໍໄດ້ເທົ່າໃດ ໄດ້ເທົ່າໃດວະ 7 ໂລຕໍ່ໜຶ່ງ. 7 ໂລ. ແມ່ນ. 70 ເນາະ. ແມ່ນ. ກໍຫົດນ້ຳໃສ່ນ້ຳໃຫ້ມັນໜັກ ຫົດຢູ່ບໍ່? ເຂົາກໍບໍ່ຢາກເອົາປານໃດ. ບໍ່ເອົາບໍ່ ຄັນຫົດນ້ຳ? ແຕ່ວ່າມັນຫ່ຽວໆ ເຮົາຕ້ອງຊິດໃສ່ໃນຈັກໜ້ອຍ. ແລ້ວກໍເອົາເຂົ້າໄປໄວ້ພຸ້ນແຫຼະ ຫ້ອງນ້ຳພຸ້ນແຫຼະ ມັນຈັ່ງຊຸ່ມ. ຄັນເອົາໄວ້ແບບນີ້ແລ້ວກໍແຫ້ງ. ເຂົາກໍກວດເບິ່ງໄດ໋ ຢ້ານມີຂີ້ດິນ. ເຂົາກໍສະຫຼາດເນາະ. ແມ່ນ. ດີແລ້ວ ບໍ່ຄົດບໍ່ໂກງເຂົາ. ເຮົາກໍເວົ້າໄປຊີ້ດອກວ່າເອົານ້ຳໃສ່ ເຂົາກໍຊື້ແບບ ໃສ່ຊິດຢູ່ ແບບເວລາແບບວ່າບໍ່ໃຫ້ມັນ ໃຫ້ມັນຊຸ່ມນັ້ນນະ. ໂດຍ. ແລ້ວກໍໄປຕັ້ງປະຢູ່ໃນຫ້ອງນ້ຳ ມັນກໍຊຸ່ມຕະຫຼອດບັດນີ້. ພາກັນຮູດຢານາງແລະຂາຍ. ໂດຍ. ພໍໄດ້ຊື້ເຂົ້າຊື້ຫຍັງກິນ. ເມຍທະລອງກໍຮູດ ແລ້ວກໍໄດ້. ລົດໄປກໍຊິໄດ້ຈ້າງລົດເຂົາອີກແມ່ນບໍ່? ແມ່ນແຫຼະ. ເທົ່າໃດຫາໄປໃນເມືອງ? ສາມລໍ້ຫັ້ນແຫຼະ. ສາມລໍ້. ສາມລໍ້ໃຫ້ລາວກໍໄດ້. ແຕ່ວ່າ 30-40 ມັນພັດບໍ່ໄດ້ຫຼາຍເດ້ນ້ຳມັນ. ແຕ່ວ່າແຕ່ກີ້ ເຈົ້າຈະໃຫ້ເທົ່າໃດໃຫ້ລາວນະ? ໃຫ້ສ່ຳລາຄາສາມລໍ້. ເທົ່າໃດລະ? ຄັນໄດ້ແສນໜຶ່ງ ເຮົາບໍ່ໄດ້ຫຍັງ ເຫຼືອແຕ່ 20,000 ກີບ. 50 ບໍ່? 80 ພຸ້ນແຫຼະ. 80 ໃຫ້ລາວນະ? ແມ່ນ. ໄປກັບອັນໃດ? ໄປກັບ. ສາມລໍ້ແຫຼະ. ໃຫ້ເພິ່ນນະ ແຕ່ວ່າບໍ່ຕໍ່ ບໍ່ວ່າ ແຕ່ຫັ້ນກະໃສ່ 70 80 ກໍບໍ່ໄດ້ເຕັມຖັງວ່າຫັ້ນນະ. ບໍ່ແມ່ນວ່າ ດຽວນີ້ນ້ຳມັນກໍລົງແລ້ວເດ້ ດຽວນີ້. ນັ້ນແຫຼະ ເພິ່ນກໍວ່າລົງແລ້ວ. ແບບແນວຂາຍດ້າມເສນດ້າມຫຍັງນີ້ບໍ່ເຫຼືອມາເນາະ. ບໍ່ເຫຼືອ ບໍ່ເຫຼືອມາ. ຄັນເຮົາມີລົດບໍ່ ສ່ວນຕົວເຮົາບໍ່ໄປ ບໍ່ໄດ້ຍາກນະ. ພໍໄດ້ກິນ ເຮົາມັນອີງໃສ່ໝູ່ຊີ້ມັນບໍ່ໄດ້. ເອົາໄກ່ໄດ້ໄປຂາຍນະ ໄກ່ ໝົດແລ້ວເດ້. ຮະ? ໝົດແລ້ວເດ້. ຂາຍຕົວຜູ້ຫັ້ນເດ້. ຕົວຜູ້ນີ້ ບໍ່ ຜູ້ນ້ອຍນະ. ແນມຢູ່. ເຂົາຊື້ແລ້ວວ່າບຸນບັ້ງໄຟນີ້ເອົາມາສົ່ງຄືນ. ເປັນຫຍັງ? ເອົາ ຢາກໄດ້ເງິນໄປຫຼິ້ນບຸນບັ້ງໄຟ ຊູນີ້ສະຫຼາດດີເນາະວ່າ. ເອົາຄືນບໍ່ບັດນີ້? ແມ່ນ ຍັງເຫຼືອ ຂາຍຕົວນີ້ແຫຼະ. ແມ່ນ ຍັງເຫຼືອ 15,000 ນະ ບໍ່ໃຫ້. 15,000 ຂາຊູໄປເຕະ ມັນຈ່ອຍໄດ້ຂາມັນ. ເດັກນ້ອຍນີ້ບໍ່? ແມ່ນ ຊ່ຳເຂົາບັກຫຼອດນີ້ແຫຼະ. ໄກ່ຕົວນີ້ແຫຼະ. ແມ່ນ. ເຂົາມາສົ່ງຄືນຕິ? ສົ່ງຄືນ. ເຈົ້າກໍຄືນເງິນເຂົາບັດນີ້? ຄືນເງິນເຂົາບັດນີ້. ແຕ່ໃຫ້ບໍ່ເຕັມບໍ່? ໃຫ້ບໍ່ເຕັມ. ພວກເພິ່ນໃຫ້ 70 ເດ້. ໃຫ້ 70 ແລ້ວບັດນີ້ ໃຊ້ ໃຊ້ຕົວອັນເຈົ້າເອົາມາຕອນນັ້ນນະ? ຕອນໃດ? ຂາຍແລ້ວ. ຕອນໃດວະ? ອ້າວ ໂຕອັນໄກ່ຂວັນນະ ໄກ່ອັນ ໂຕອັນຫຼານເຈົ້າຫັ້ນເດ້ ຂາຍແລ້ວບໍ່? ແມ່ນ. ໂຕຊ່ວງອັນຜູກແຂນຫຼານເຈົ້າຫັ້ນເດ້ ໄປຜູກ ແມ່ນນະ ໝົດແລ້ວ. ໝົດ ນ້ອງຕອນບໍ່ມີເຂົ້າກິນເດ້. ຕົ້ມແບບຕົ້ມໄກ່ເນາະ ຕົ້ມໄກ່ ແລ້ວກໍເອົາເຂົ້າໃສ່ນຳຫັ້ນເດ້. ບໍ່? ແມ່ນ. ຕົ້ມເຂົ້າປຽກວ່າຊັ້ນຊະ. ຕົ້ມເຂົ້າປຽກ. ແລ້ວກໍຕົ້ມ ແລ້ວກໍໝໍ້ກໍຕັ້ງໄວ້ນຳອັນນັ້ນແຫຼະ ມັນໄປຈັກໄປຍາມໃດໝໍ້ກໍໄດ້. ເອົ້າ ຊ່າງວ່າແທ້. ມັນຫາຍ. ຄົນເອົາບໍ່? ຄົນເອົາແຫຼະ ໃຜຊັ້ນຊິເອົາ. ເຂົາບໍ່ເອົາ. ໝໍ້ໃຫຍ່ດີນີ້. ວ້າຍ ໝໍ້ໃຫຍ່ເຕີບເດີເຮີ້ຍ. ບໍ່ ເຈົ້າມາຄາບໄປຈ້ະ. ຈັ່ງວ່າແລ້ວ ເຈົ້າຢ້ານມາສອງແຂງຫຼາຍໆກວ່າ. ມັນເຂົ້ານະເບິດແລ້ວບໍ່ຊັ້ນນະ? ເຂົ້າແລ້ວໝົດແລ້ວ ມີແຕ່ຕັກນ້ຳແຊ່ໄວ້ຊື່. ວ່າຕິຄົນຊິເຂົ້າມາເອົາ. ເຂົ້າໄດ້. ແຕ່ໜໍ່ໄມ້ກໍມັນປ່ອງຕາເວັນກໍຍັງບໍ່ໄດ້ນະ. ກໍຍັງເອົາ. ເອົາຊິກບັດນີ້ ໜໍ່ໄມ້. ຫິວເຂົ້າໄດ້ສວຍເນາະ. ຢາກໄດ້ທຸກຄົນຈັ່ງໜຶ່ງ. ອັນນີ້ກໍແຮງຄັກເດ້ ທີ່ແຕ່ບໍ່ມີກິນ ບວຍ ບວຍເດ້. ນັ່ງເຂົ້າບາຍເກືອ. ເຂົ້າບາຍເກືອເດ້ ກໍເພິ່ນກິນ ທັງເຂົ້າຈົກເຂົ້າເຢັນ ກໍທັງກິນທັງຫຍັງ ຄືໄດ້ແນວມາແຕ່ໃສວະ. ທັງຈົກເຂົ້າເຢັນໃສ່ອັນນັ້ນຫວດແດ່ ທັງກິນ. ມັນຕິດມື ຕິດມືກໍໃຜຊິໄປກິນນຳເພິ່ນເນາະ. ຄຽດເລີຍເນາະ ແຫ້ງຢູ່. ຈົກເຂົ້າອີກ ຄຽດເລີຍ. ຂະນ້ອຍວ່ານີ້ ສຸກແລ້ວໄປຈັກຂະນ້ອຍ ຄືວ່າແຕ່ເຫິງແລ້ວ. ຍັງໄດ້ຫາກະຊິກ. ບໍ່ ດັງຟືນ ດັງຟືນ ຊື້ເຕົາກໍບໍ່ພໍຊິໄດ້ຊື້. ໂດຍ ແພງ. ເປັນຈັ່ງໃດ ຢາກຂໍຄວາມຊ່ວຍເຫຼືອນຳຜູ້ໃຫຍ່ເພິ່ນບໍ່ ເລື່ອງເຂົ້າເລື່ອງນ້ຳ? ໂດຍ ວ່າ ຂໍຄວາມຊ່ວຍເຫຼືອນຳເພິ່ນແລ້ວ. ຍົກມື ຍົກມືໃຫ້ເພິ່ນແຫຼະ ນຳກັບລູກກັບຫຼານນີ້ແຫຼະ. ຜູ້ທີ່ເພິ່ນເຄີຍຊ່ວຍ. ໂດຍ ເພິ່ນຊົດເພິ່ນຊ່ວຍ ບໍ່ມີທາງໄປຫາເດ້ ຄັນມີກໍບໍ່ມີອີ່ຫຼີແລ້ວ ຄັນຊິຕາຍກໍ ຈັກຍ່າຊິຕາຍ ຈັກຫຼານຊິຕາຍຢູ່. ໂດຍ ໂດຍ. ໂອ້ເດ້ ຢາກເວົ້ານຳເພິ່ນບໍ່ ຜູ້ເພິ່ນເຄີຍຊ່ວຍເຫຼືອ? ເອົາ ວ່າໄດ້ ເວົ້າໄດ້. ເຂົ້ານ້ຳຊຳປາບໍ່ມີກິນກໍລອງເວົ້າເບິ່ງ ບາງທີເພິ່ນຊົດຊ່ວຍເດ້ຊະ. ຂໍຄວາມຊ່ວຍເຫຼືອກັບເພິ່ນ. ຂໍຄວາມຊ່ວຍເຫຼືອນຳຜູ້ໃຫຍ່ ເຂົ້າກິນກໍ ເຂົ້າກິນຂະນ້ອຍກໍເບິດແລ້ວ. ກໍເບິດທຸກຢ່າງ ໝົດ ທຸກຢ່າງ. ຄວາມຮຽນອີກກໍຄືກັນຫັ້ນແຫຼະ ຄວາມຮຽນກໍໄດ້ ຈັບໜ້າວິດຫຼັງ. ການຮ່ຳການຮຽນ. ໂດຍ. ການໃຊ້ຈ່າຍອີກເດ້ ຮຽນກັນເນາະ. ໂດຍ. ເຊົ້ານີ້ມາຫຼອດຂໍເງິນ ບໍ່ມີ ບໍ່ມີ. ຈັກໄປຍາມໃດ ຕະກີ້ວ່າຊິໃຫ້ໄປຢູ່ຕັດໂພນໄມ້. ເອົາ ຊິເວົ້ານຳເພິ່ນແຮງໆແດ່. ເວົ້າ ເອົາ ເວົ້າຊະນະ ເວົ້າດັງໆແດ່ກໍບໍ່ໄດ້ ເວົ້າບໍ່ເປັນ. ເອົ້າ ເປັນຫຍັງຄືບໍ່ເປັນ ໄປຖຽງກັນຄືເປັນຊະ ບໍ່ ເຈົ້າກໍຫາຍເລື້ອຍແລ້ວຖຽງກັນ. ຂໍຄວາມຊ່ວຍເຫຼືອນຳເພິ່ນແຫຼະ. ໂດຍ. ເຂົ້ານ້ຳຊຳປາບໍ່ມີກິນ ຈັ່ງໃດມັນຫາບໍ່ທ່ວງບໍ່ທັນ. ຫາບໍ່ທ່ວງບໍ່ທັນ. ມັນກໍຫຼາຍປາກຫຼາຍຄໍກໍ ໂດຍ ປາກກວ້າງເລີຍເດ້ບາດນີ້. ຄືຂະນ້ອຍນີ້ກໍບໍ່ອັນນັ້ນປານໃດດອກ ບໍ່ໄດ້ ແດ່ ຊິໄປຫາເຮັດວຽກເຮັດການ ພັດບໍ່ມີຜູ້ຈ້າງບາດນີ້ເນາະ. ບໍ່ມີຜູ້ຈ້າງເດ້ ມີແຕ່ເຂົາເຮັດໃຜເຮັດມັນ ເບິ່ງສວນນະ ເຂົາກໍເຮັດເອງ ເຂົາບໍ່ໄດ້ຈ້າງຄົນ ຄັນເຂົາຈ້າງເຂົາກໍຮ້ອງ. ໂດຍ. ແຕ່ວ່ານັ້ນ ບັດຊິຮູ້ຢານອກຢານາງກັບ ຢານາງກໍໄປຜູ້ດຽວກໍຢ້ານ. ໄປກັບຫຼານແຄ່ນີ້. ມີໝູ່ໄປ. ຄັນໄປຈະໄປກັບໃຜນີ້ນະ? ໄປກັບໄຂ່ໂອ້ ພວກຫຼອດ. ເອົາ ອານ້ອຍເຝົ້າເຮືອນ. ເຝົ້າເຮືອນ ແລ້ວກໍເອົາລໍ້ໄປ. ຢູ່ໃສ່ລໍ້ຂ້າງໃນ. ແມ່ນ ຕອນໄປທາງແຖວວັດປ່າເດ້. ອໍ ໄປແຖວນີ້ ບໍລິເວນນີ້ບໍ່ມີບໍ່ແບບນີ້? ບໍ່ມີດອກ. ນຳເດີ່ນນີ້ຫຍັງ ຄືຊິເປັນພຸ່ມນີ້ແທ້. ແຕ່ໝ່ອງນີ້ມີຢູ່. ໝ່ອງນັ້ນບໍ່ມີ ເຂົາຫຼຸດໃໝ່ເດ້. ມັນກໍມີຄົນຂູດຢູ່ບໍ່? ງົວຄວາຍແຫຼະ. ເທື່ອກໍເຂົາໂຫດຢູ່ນີ້. ຄັນຈະເຂົາໂຫດຢູ່ນີ້ ເພິ່ນຢ້ານເດ້ ຢ້ານເພິ່ນເວົ້າ. ຢູ່ໃສ? ຢູ່ນີ້ໃກ້ໆ. ໃນສວນນີ້. ໂດຍ ໃຜຊິເວົ້ານະ? ໂຢ ຜູ້ເບິ່ງຫັ້ນແຫຼະເນາະ. ຊິເປັນຫຍັງເດ? ເວົ້າບໍ່ໄດ້ໄດ໋. ຍານາງເພິ່ນຊິຫວງມາ. ຍານາງ ເຂົ້າໂລດ ຊິເປັນຫຍັງ? ຫວ່າງຫັ້ນກໍຮູດ ຕອນໜຶ່ງກໍໄດ້ຮູດເອົານຳເພິ່ນ. ຮູດເອົານະ ແຕ່ທີ່ພຸ້ນ. ເປັນຫຍັງຍານາງກໍຊື່? ເວົ້າບໍ່ໄດ້ເດ້ ເພິ່ນຮ້າຍ ເຮັດແນວໃດສະບັດ. ມັນບໍ່ຜິດບໍ່ແມ່ນດອກຍານາງ. ຜູ້ຊື້ບໍ່ຮ້າຍດອກ ແຕ່ວ່າຜູ້ເບິ່ງຫັ້ນແຫຼະ. ເພິ່ນບໍ່ວ່າຫຍັງດອກຜູ້ຊື້ນະ. ນັ້ນແຫຼະ ຜູ້ຊື້ບໍ່ວ່າຫຍັງແຫຼະ. ເຮົາທຳມາຫາກິນ. ແມ່ນ. ມັນ ຕົ້ນໄມ້ມັນເກີດຕາມທຳມະຊາດມັນເນາະ. ໂດຍ ຊິຫວງບໍ່ຊະ? ຄັນຫວງໄວ້ກໍຈັກຊິຫວງໄວ້ຫຍັງ ພວກເຈົ້າລາວກໍບໍ່ໄດ້ຢູ່ເດ້. ໂດຍ. ວ່າລາວຊິມາກິນມັນກໍບໍ່ແມ່ນເນາະ. ພາສາຍານາງຊື່. ຢ້ານເພິ່ນຜູ້ເບິ່ງຫັ້ນແຫຼະຮ້າຍ. ເຈົ້າບໍ່ໄດ້ເຂົ້າເລີຍບໍ່? ບໍ່. ໂອ້ ກີ້ເຂົ້າຢູ່ ແຕ່ວ່າມັນຮົກຢູ່ແຖວນີ້ ເຮົານີ້ ເຮົາຈຳເປັນຕ້ອງພັນອອກ. ໂຕຊິເຮັດຮົ້ວຄືຫັ້ນ ບໍ່ກ້າ ເພິ່ນຮ້າຍ. ຜູ້ເບິ່ງຮ້າຍ. ຜູ້ເຈົ້າຂອງກໍຄືຊິດີໃຈຢູ່ຫັ້ນນະ. ເຈົ້າຂອງລາວບໍ່ຮູ້ຫຍັງດອກ. ນັ້ນແຫຼະ. ຄັນວ່າຄົນເຮົາບໍ່ອັນນີ້ກັນອີ່ຫຼີຫັ້ນນະ. ແມ່ນ ກໍຄືເຫັນເພິ່ນເອົານັ້ນເອົານີ້ມາໃຫ້ເນາະ. ສິ້ນເສື້ອຜ້າແພນີ້ ນີ້ກໍແມ່ນໝົດເລີຍນີ້ ເພິ່ນເອົາມາໃຫ້ຕອນເພິ່ນມາຢ້ຽມນະ. ໂອ້ ເສື້ອມີແຕ່ໂຕດີໆໝົດ ເສື້ອຜ້າແພນະ ຊື້ໃໝ່ໆ ຍັງບໍ່ໄດ້ແກະກາກໍມີ. ໃຜເອົາໃຫ້ນະ? ແມ່ບິ້ງ. ແມ່ບິ້ງ. ແມ່ນ. ຖົງເສື້ອເຂົາອີໂອ ກໍຍັງບໍ່ທັນໄດ້ແກະກາ ເກັບມ້ຽນ ມັນໃຫຍ່ກວ່າເດ້. ໃຫຍ່ຈັງນົງ. ເຈົ້າຮູ້ບໍ່ແມ່ບິ້ງ? ຮູ້ແລ້ວ ເພິ່ນມາຢ້ຽມ. ເຈົ້າເຫັນບໍ່? ໂອ້ຍ ງາມບັກງາມໆ. ລາວເຄີຍມາຕິ? ມາເທື່ອໜຶ່ງເດ້. ປີກາຍນີ້ເພິ່ນມາກັບພໍ່ທອງມີ ແລ້ວກະພໍ່ແສນເນາະ. ໂອ້ ເພິ່ນມາເມື່ອພ້ອມຜົວພ້ອມເມຍເພິ່ນ ເພິ່ນມາກໍຄົບຊຸດໝົດ ແນວກິນແນວຢາກ. ແຕ່ວ່າເພິ່ນຕອນໜຶ່ງເພິ່ນວ່າຊິຊື້ຕູ້ເຢັນໃຫ້. ເພິ່ນວ່າຊິໃຫ້ອັນແມ່ບຸນກັບພໍ່ທອງມີຊື້. ຫາກຍັງບໍ່ເຫັນມີແວວ ຫຍັງຊະມ້ອຍຢູ່. ຄັນມີກໍບາງເທື່ອເຮົາໄດ້ແນວກິນແນວຢາກເນາະ ເຮົາໄດ້ຫຼາຍ ເຮົາກໍໃສ່ຕູ້ເຢັນໄວ້. ໂດຍ. ໂດຍ. ອັນນີ້ບໍ່ມີຕູ້ເຢັນເນາະ. ໂດຍ ມີແຕ່ໄດ້ຂອງສົດມາ ມີແຕ່ຕາກແຫ້ງໄວ້. ໂດຍ ຕາກແຫ້ງ ບັດນີ້ມັນກໍໃສ່ໂຟມ. ໂຟມກໍໝົດແລ້ວເດ້. ໂຟມຊື້ຈັກມື້ໂຟມ? ນັ້ນແຫຼະ ໝົດແຕ່ເງິນໄດ້ຊື້ນຳ. ມື້ໜຶ່ງສອງມື້ກໍໝົດແລ້ວ. ແມ່ນ. ຄັນເຮົາເຮັດຢູ່ ຂອງຢູ່ຂອງກິນ ຄັນມັນຫຼາຍ ເຮົາກໍໃສ່ຖົງໄວ້ ເຮົາກໍໃສ່ຕູ້ໄວ້. ໄປໃນນັ້ນແຫຼະ ຂະນ້ອຍເຮັດຜ່ານມາແຕ່ກີ້. ໂດຍ. ໄປເຮັດກິນນຳແຂກນຳຄົນກໍຄືກັນ. ໂດຍ ຄັນໄດ້ມາກໍກິນບໍ່ໝົດ ເຮົາກໍແບ່ງໄວ້. ແບ່ງໄວ້ໃສ່ຖົງເຂົ້າຕູ້ເຢັນ. ໂດຍ. ກັບມານີ້ວ່າຊິມາຂໍນຳເຈົ້າ ມີບໍ່ອັນເບ້ຍອັນໃບກະເພົານະ? ໂອ້ຍ ບໍ່ໄດ້ອຶດ ເຈົ້າວ່າຄິດຫາຄອງຫາຢູ່. ບໍ່ໄດ້ອຶດ ດຽວນີ້ກໍປ້ຳໄປຍ່ອມມື້ນີ້ກວ່າ. ບ່າວພາມີເພິ່ນຢາກໄດ້. ຫຼາຍແທ້ໆ ຊິວ່າຊິເຮັດເປັນຂະໜານ ຜັກອີ່ຕູຂະໜານໜຶ່ງ ຜັກກະເພົາຂະໜານໜຶ່ງ ຫາກບ້ານນີ້ເຂົາບໍ່ມັກຊື້ເດ້. ຜັກກະເພົາສີມ່ວງຫັ້ນນະ. ແມ່ນ. ມີບໍ່? ຂອງ ແມ່ນ ຂອງເກີດກັບແຕ່ກີ້ໄດ໋. ຜັກກະເພົານີ້ ໂຕນີ້ແຫຼະດັງກວ່າໝູ່ແຕ່ກີ້ ຂະນ້ອຍກໍເຄີຍໄດ້ຂາຍ ປູກຢູ່ແຄມຂອງແຕ່ກີ້. ເພິ່ນວ່າເຂົ້າໄປຫາອັນຍາຍນ້ອງສະໝູຂໍມາໃຫ້ແດ່ເດີ ເພິ່ນວ່າ. ບໍ່ຍາກດອກ. ເພາະວ່າຜູ້ໃຫຍ່ເພິ່ນຢາກໃຫ້ບ່າວພາມີເພິ່ນປູກຫັ້ນນະ. ຫຼາຍ. ກົ້ນໃຫ້ເຮົາແດ່ເດີ. ໂດຍ. ຈັກໜ້ອຍ. ຫຼາຍ ດຽວນີ້ບ່ອງກົກໝາກພິກກໍຊິຫຼົກອອກ. ເອົາໄວ້ກ່ອນ ມັນໃຫຍ່ເທື່ອ ກະເທມາວ່າ. ໂດຍ. ເພິ່ນຜົວຢາກໄດ້ອັນໃນກະເພົາ ອັນເບ້ຍກະເພົາ. ຕອນນີ້ກໍເບິດເຂົ້າກິນແລ້ວພີ່ນ້ອງເນາະ. ໃຜທີ່ຢາກຊົດຊ່ວຍ ຫຼືວ່າອັນນີ້ເພິ່ນກະສາມາດຕິດຕໍ່ມາໄດ້ພີ່ນ້ອງເອີຍ. ຕອນນີ້ກະເຂົ້າເບິດແລ້ວເນາະ ໜຶ່ງມື້ອື່ນກໍຄືຊິເບິດ ຕອນນັ້ນກະເນາະ ມື້ອື່ນມື້ຮືກໍເບິດແຫຼະ. ໝົດແລ້ວ ມື້ອື່ນ ມື້ອື່ນ ຖືວ່າ ເວົ້າງ່າຍຄືຕົກອັບວ່າຊັ້ນຊະ. ໂດຍ ໄປກົດໃຫ້ເຮົາແດ່ ກົດໃບກະເພົານະ. ເປັນຢູ່ບໍ່? ໂອ້ ຄົນ ມີເປັນປູກ ເອົາບໍ່ໜໍ່ໄມ້ມາແກງ? ມີແລ້ວ. ບໍ່ ກະຕາລົດຫັ້ນນະ. ແນ່ ໜໍ່ໄມ້ຫຍັງລະໄດ້? ໜໍ່ໄມ້ຄືເຈົ້າແລ້ວ. ບໍ່ ໜໍ່ໄມ້ລູກນ້ອງບໍ່? ເຂົາໃຫ້. ບໍ່ມີຂະແຍງເນາະ. ບໍ່ມີ ພຸ້ນແຫຼະ ຕົກແຮງໆ ພຸ້ນແຫຼະ ຈັ່ງຂຶ້ນນະ ແຖວນະ. ເດ້ ບໍ່ໄດ້ອຶດ ເບ້ຍກະເພົາມື້ນີ້ ມື້ນີ້ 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 ໃຊ່ລະ ງາມອີ່ຫຼີ ນີ້ ມື້ນີ້ແຮງຫຼາຍ ຕະກີ້ແຮງຫຼາຍຢູ່ນະ ມື້ນີ້. ແມ່ນບໍ່ນີ້ນະ? ແມ່ນ ອີໂອຫຼົກຫຍ້າໂລດ ໄປຫຼົກໄປໝົດ. ເບ້ຍຜັກບ່ວງ ຄິດວ່າຊິບໍ່ໄດ້ ເບ້ຍຜັກບ່ວງ. ອ້າວ ທາງຖິ້ມແລ້ວຜັກບ່ວງບັດນີ້. ກົນແຕ່ນີ້ໄປຫັ້ນມັບໂຄໂລ. ໂອ້ ມັນໃຫຍ່ແລ້ວເພາະ ໃຫຍ່ແລ້ວ ພໍ່ເຖົ້າລອງວ່າ ໂອ້ ບໍ່ເປັນດອກ ຄັນກົນໃໝ່ ແມ່ນອີ່ຫຼີ. ນີ້ເດ້ ຫາກໍໄດ້ເບ້ຍນີ້. ບໍ່ໄດ້ຊິຈິ້ມໄປໃສ່ໄຟ. ນ້ຳຫຍັງ ນ້ຳປຸຍບໍ່ເຈົ້າໃສ່ນີ້? ນ້ຳທຳມະດານີ້ແຫຼະ ມັນຫາກເປັນອັນຂີ້ສະໜິມ. ຄືບໍ່ເທຖິ້ມ? ບໍ່ ປະໄວ້ເລີຍ. ຍຸງຫັ້ນແຫຼະມັນຊິ ບໍ່ ບໍ່ມີ. ອ້າວ ໝູເພິ່ນກໍເນາະ. ໂອ້ຍ ຖິ້ມລະໜ່ວຍໜຶ່ງເລີຍ. ມັນເປັນຫຍັງ ມັນເນົ່າ? ເນົ່າ. ຫາຫຍັງມາໃສ່ຕິລະ ໂອ ໄປຕັດໃບຕອງໄປມາໃສ່. ປ້າ ໜໍ່ໄມ້ເພິ່ນອອກຫຼາຍອີ່ຫຼີບັດນີ້. ຫຼາຍ ສອງເທື່ອເດ້. ອອກສຳລາບຢູ່ບັດນີ້ເນາະ. ອອກສຳລາບຢູ່ບັດນີ້. ດຽວວັນໜ້າວັນໃນຜູ້ໃດຊິມາຊື້ຊ່ອຍເພິ່ນ. ໂດຍ. ໄມ້ພີ່ນ້ອງ ຊື້ກໍເອົາກໍມາເຕີມກັນ. ບໍ່ ມັນຫຼາຍແຫຼະ. ບໍ່. ໜໍ່ໃຫຍ່ເລີຍພີ່ນ້ອງ. ອັນກະເພົາຂາວນະ ມັນບໍ່ແມ່ນກະເພົາເດ້ອັນນະ. ອີຫຍັງລະ? ອັນຂາວໆນະ ເຂົາເຈົ້າຂາຍນະ. ຜັກລີຫຍັງວະ ຜັກອີ່ຕູໄທອັນນະ. ມັນບໍ່ແມ່ນກະເພົາເດ້ນະ ເຂົາເອີ້ນໄປຊື່ໆວ່າກະເພົາ. ຜັກອີ່ຕູໄທກັບກະເພົາແມ່ນດຽວກັນບໍ່? ອັນນັ້ນແຫຼະ ອັນນີ້ເພິ່ນ ອັນນີ້ກະເພົາ. ກະເພົາສີມ່ວງນີ້ເນາະ. ແມ່ນ ອັນນັ້ນຜັກອີ່ຕູໄທນະ ເຂົາຮ້ອງກະເພົາ. ພໍແລ້ວນັ້ນ. ເອົາພໍແດ່ເດ້ ມັນຊິພໍຈັກເທື່ອກໍເອົາກວ່າ ບໍ່ແມ່ນຊິຢ້ານໝົດ. ໄກ່ບໍ່ໃໝ່ບໍ່ນະ? ແມ່ນ ຫາກະປົງເມື່ອວານນີ້. ມັນເນົ່ານຳ ຝົນຕົກໃສ່ແລ້ວມັນເນົ່າ. ໂດຍ ຕາກປາ. ຕາກປາ ມີແຕ່ຫົວມັນດອກ ກັບກະດູກມັນ ເຂົາໃຫ້ ຢ່າມັນ. ວັນຕໍ່ມືວືຢູ່. ອັນພື້ນມັນນະກະແມ່ນຫຍັງແດ່ ນາງໂອໄດ້ໄປຈູດຖົງຂະໜົມ. ບໍ່? ໂດຍ. ມັນລວກອັນນີ້ຕິ? ວ້າຍ ເຮັດແນວບໍ່ເຮັດ. ຮ້າຍກໍຊື່ໆຢູ່ ຈັກຊິເຮັດແນວໃດ ຮ້າຍກໍໄດ້. ອັນນີ້ໝາກບວບເນາະ. ໂດຍ ໝາກບວບ ໝາກນອຍ. ມັນມີໝາກແລ້ວໃຊ່ບໍ່? ມີແລ້ວ ຂາຍແລ້ວສອງຊຸດແລ້ວເດ້. ໂອ້ ບວບຫຼ່ຽມເດ້. ດອກແຄນີ້ເຂົາບໍ່ເກັບໄປຂາຍຊະ? ນີ້ເອົາຢູ່ບໍ່ລະ ຊິເກັບໃຫ້? ບໍ່ ມັນຂົມ. ຮະ? ບໍ່ຂົມບໍ່? ໝາກນອຍເປັນຫຼາຍ. ບວບຫຼ່ຽມເນາະ. ໂດຍ. ຂາຍໄດ້ບວບຫຼ່ຽມ. ຮະ? ຂາຍແຕ່ໃດບວບຫຼ່ຽມ? ອັນ ເຈົ້າເຮັດຂາຍແນວໃດ? ຈັກຈັກໝາກແລ້ວມື້ນະ ໂອ້ ໄດ້ 20 ພັນ ຄັນຊິເວົ້າຫຼາຍຢ້ານໝູ່ບໍ່ຊື້. ປິດໃຫ້ເຮົາແດ່ 20 ພັນເດີ. ອັນນີ້ຮອດບໍ່ 20 ພັນ? ຮອດຢູ່ລະຫວາ ຫຼາຍຢູ່ນະ. ໄປໂອ້ ມັນຍັງບໍ່ໄດ້ແກ່ລະຫວາ? ບໍ່ແລ້ວ. ວ້າ ໃບມະຂາມງາມແທ້ເນາະ. ນັ້ນແຫຼະ ພໍໄດ້ອັນນັ້ນ. ຕົ້ມໃສ່ເຫັດຂົມນີ້ນະ. ບໍ່ໜ້ອຍບໍ່? ຖົງຢາງບໍ່ ເອົາໃສ່ໄກ່ນ້ອຍ. ມະຂາມຫວານຫຼືຂາມສົ້ມນີ້? ຂາມສົ້ມ ຫາກຕົ້ມມັນ. ເຮົາມີວຽກມີງານມື້ໜ້າ ວັກຖິ້ມ. ວ່າຊິຕົ້ມມາໃສ່ແກງເນາະ. ໂດຍ. ຢ່າມັນແຫຼະ ມັນໃຫຍ່ເລີຍ ປະມັນນີ້ເລີຍ. ນັ້ນແຫຼະ ເອົາໄວ້ເຮັດຮົ່ມມັນເດ້. ແມ່ນ ອັນນັ້ນມະຂາມນີ້ກໍມານຳອັນນະ ເບ້ຍອັນຂີ້ຄວາຍຂີ້ແກບ ຊຸມພໍ່ບຸນພໍ່ຊຽງອີ່ຫຍັງເອົາມາໃຫ້ຕະກີ້ເດ້. ດີແລ້ວ ເອົາໄວ້ເຮັດຮົ່ມມັນ ບໍ່ຕ້ອງບັກມັນ. ຄັກແທ້ຮົ່ມມະຂາມ ມັນເປັນພຸ່ມມາເລີຍ. ຕະກີ້ກິນນັ້ນກິນນີ້ເນາະ ຫາ ຄິດຫາສົມບໍ່ມີ ເອົາໄວ້. ເບິ່ງເບ້ຍອີ່ຕູກໍໄດ້ຄວາມບັກຫຼາຍເດ້ ກຳລັງມັນຂຶ້ນ. ບວບຫຼ່ຽມ ໃຊ່ຈະວ່າໝາກນ້ອຍໃຊ່ບໍ່? ໄອ້ນ້ອຍ ເອົາມີດມາແດ່ ໄອ້ນ້ອຍ. ໄດ້ມີດຢູ່ພີ້. ເອົາໄປເຕະຕັດເບິ່ງດູ ເປັນບໍ່ຕັດ? ຕັດໝາກໃຫຍ່ນະ. ເອົາໄປເຕະເດ້ຕັດ. ຕັດບໍ່ເປັນເດ້. ຕັດບໍ່ ເອົາ ໝາກມັນຢູ່ໃສກໍຕັດຂວນມັນແຫຼະເນາະ. ບໍ່ແພ້ ເຫັນບໍ່ ມັນເນົ່າ ແມງອັນນັ້ນເຈາະມັນ. ຮອດບໍ່ 20 ພັນນີ້? ຮອດດອກ ບໍ່ຮອດບໍ່ໄດ້ເງິນເດ້ເນາະ. ພຸ້ນນະ ຢານາງກໍຫຼາຍເນາະ. ນັ້ນແຫຼະ. ໂອ້ ເອົາບໍ່ ດຽວນີ້ກໍເຫຼືອເຟືອແລ້ວຢານາງ. ນັ້ນແຫຼະ ເບິ່ງ ນີ້ໆ ສ່ວນຫຼາຍນີ້ບໍ່ໄດ້ຄ່ອຍຮຸດນີ້ເນາະ. ແມ່ນ ຢານາງ ໃສ່ໝົດແລ້ວ ເດ້ ນີ້ພີ້ ໃສ່ ທາງພີ້ ທາງຫຼັງພີ້. ເກັບມື້ຊືນຫັ້ນ. ມັນໃຫຍ່ສຸດຊັ້ນແດ່ ບວບນີ້ ໃຫຍ່ສຸດ ຊ່ຳບໍ່ແຂງ ກໍໃຫຍ່ກວ່າຢູ່ຫັ້ນແຫຼະ. ບໍ່ ຊ່ຳຢູ່ຄັນປະ. ບໍ່ ນີ້ ເຈົ້າເກັບຟາງເກັບຫຍັງມັນໃສ່ໃຊ່ປະ? ເຫັນບໍ່ ໂຕມັນແມງ ແມງອັນ ແມງແຕນໆ ແມງຄືແຕນຫັ້ນນະ. ນີ້ນະ ເອົາກົ້ນສັບໃສ່ ນີ້ບໍ່? ເດ້ ໝາກມັນ ເຫັນບໍ່ໝາກ? ນີ້ ເກັບໃສ່ ເອົາໂລດບໍ່ໂຕນີ້? ໂອ້ຍ ມີດກໍບໍ່ເຂົ້າ. ເດັດໝາກນີ້ກະ ສ່ວນຫຼາຍມັນເນົ່ານີ້ເດ້ ແມງອັນນັ້ນກິນກົ້ນໃສ່ຫັ້ນເດ້. ຫຼາຍ. ເອົາ ເຈົ້າຖິ້ມມັນຫຍັງ? ເອົາຖິ້ມມັນເນົ່າ. ເອົາໄວ້ ນີ້ນະໝາກນີ້ ເອົາໄວ້ມັນກໍເນົ່າ. ນີ້ ກຳລັງໃຫຍ່ເນາະ. ໂດຍ ຊຸດໜຶ່ງເປັນບໍ່ຫຼາຍ ບາດນີ້ເປັນບໍ່ຫຼາຍ ພໍດີໃສ່ແກງໜໍ່ໄມ້. ໝາກບວບເຮົາກໍຊິເປັນໄດ໋ນີ້ ໝາກນອຍເປັນກ່ອນ. ປູກສັບກັນ ເຫັນບໍ່ຄັກໆ ໂອ້ ເຫັນບໍ່? ເອົາໃນນີ້ບໍ່ ຕົ້ນນັ້ນໜ່ວຍໃຫຍ່. ເບິດແລ້ວບໍ່ບາດ? ເບິດແລ້ວບາດ. ບໍ່ໄດ້ເງິນ 20 ພັນແລ້ວບາດ. ນັ້ນແຫຼະ ບໍ່ໄດ້ກໍຢ່າເນາະ ມື້ໜ້າຈຶ່ງເອົາເນາະ. ຫາເບິ່ງດີໆດູ. ນັ້ນແຫຼະ ທີ່ວ່າມັນຄ້າງ ນ້ອຍກໍວ່າຫາຄັກແຫຼະມື້ນະ ເປີດມື້ເຊົ້າ ເກັບຟາງເກັບຫຍັງມັນໃສ່. ນັ້ນແຫຼະ ເບິ່ງເກັບຟາງກ່ອນເດີ. ມັນຫາກໍເປັນ. ເປັນບໍ່ໂອ ເກັບຟາງ? ຮູ້ຢູ່ຕິຟາງມັນ? ຟາງບວບ. ບໍ່ໂອ ຮູ້ຢູ່ຕິຟາງໝາກບວບ? ເປັນໄດ້ຟາງໝາກບວບ? ໃນໃສ? ເອົາໃນໃສ? ບໍ່ຮູ້ອີກນີ້. ດອກມັນເດ້. ເປັນຄົນໄດ້ບໍ່ຈັກຟາງ. ເອົ້າ ໂອ້ ໂອ້ ແດດອີ່ຫຼີ. ແດດແຫຼະ ກະເວັນຍັງຢູ່ບໍ່ໄດ້ຕອນບ່າຍໆ. ໄປທາງໃດກໍລຳບາກ ມັນແດດເນາະ. ລຳບາກ ຍໍໄມ້ໜ້ອຍໜຶ່ງກໍຊິໃຈຂາດ. ກໍມື້ເຊົ້າມາກໍແພ້ແອວແລ້ວບັດນີ້ ແອວແຂງແລ້ວບັດນີ້. ນີ້ໄມ້ 150,000 ກອງແລ້ວນີ້. 150,000 ກໍໄມ້ເກົ່າຕົວເອງນີ້ໄດ້ໃສ່ ນີ້ນະ. ໂຕໃໝ່ໆຫັ້ນຂອງເຂົາ. ມີແຕ່ໄມ້ນ້ອຍໆເນາະ. ນັ້ນແຫຼະ ເຫັນບໍ່ ມັນເຖິງ ຂຶ້ນເທິງພຸ້ນເດ້ ບອກຟາງມັນນີ້. ຂາຍເປັນລາຄາເລີຍ. ໂອ້ ໜໍ່ໄມ້ເພິ່ນ ແຕ່ວ່າເຂົາຕັດ ຫຼາຍ. ເຂົາຕັດຕຶກໆຢູ່ ວ່າຈະໄປເບິ່ງຢູ່. ດຽວມື້ໜ້າບັດນີ້ຊິຊື້ຊ່ວຍເພິ່ນເນາະ ພໍເພິ່ນມີເງິນຊື້ເຂົ້າພີ່ນ້ອງ. ເອົ້າ ຄລິບນີ້ກໍຊິຈົບພຽງເທົ່ານີ້ເດີພີ່ນ້ອງເນາະ. ເອົາໄວ້ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວເທ່ກໍຊິຂໍຈົບຄລິບກ່ອນ. ໄດ້ເວລາສົມມາພາຄວນແລ້ວພີ່ນ້ອງ. ເອົາ ກັບເດີແມ່ໃຫຍ່ເດີ ບັດນີ້ເດີ. ໂດຍ. ສະບາຍດີ FC ເພິ່ນແດ່. ໂດຍ ສະບາຍດີ ສະບາຍດີ ສະບາຍດີເນາະ ສະໂມ. ໂດຍ ສະບາຍດີ.